ຊື່ ນໍສະຫວັນ ຫຼືວ່າຊື່ຫຼິ້ນແມ່ນຊື່ ມິໂນ ມາຈາກວິທະຍາສາດຄອມພິວເຕີ ສາຍພັດທະນາໂປຣແກຣມ. ວິທະຍາສາດຄອມພິວເຕີນີ້ແມ່ນເປັນສາຍໜຶ່ງທີ່ຮຽນກ່ຽວກັບຄອມພິວເຕີ ຫຼືການອອກແບບ ການຂຽນເວັບໄຊ ການຂຽນໂປຣແກຣມ ເຊິ່ງມັນກໍຈະແຍກອອກເປັນຫຼາຍໆສາຍ. ຫຼັກໆຢູ່ໃນຫັ້ນກໍມີຢູ່ສາມສາຍຫຼັກໆ ຄືໂປຣແກຣມ, ເວັບ ແລ້ວກໍຄອມພິວເຕີໄຊເອັນ. ເທົ່າທີ່ຄົ້ນຫາມານີ້ແມ່ນບ່ອນທີ່ຮຽນນີ້ແມ່ນມີຢູ່ ຄວທ ດົງໂດກນີ້ ແລ້ວຢູ່ ຄວສ ຄວສ ກໍເປັນຂອງ ມຊ ກັນ ຕ່າງແຕ່ວ່າມັນຮຽນແຕກຕ່າງກັນໜ້ອຍໜຶ່ງ ເພາະວ່າ ຄວສ ຈະເວົ້າເລື່ອງພວກຮາດແວຫຼາຍກວ່າຊອບແວ ພວກບອດ ພວກຫຸ່ນຍົນ ພວກອີ່ຫຍັງຕ່າງໆ ແຕ່ວ່າຢູ່ ຄວທ ແມ່ນພວກຊອບແວ. ແລ້ວອີກບ່ອນໜຶ່ງແມ່ນເອກະຊົນຢູ່ ສຸສະກະນີ້ ກໍຮຽນກ່ຽວກັນຄືກັນ. ຈຸດພິເສດນີ້ຄິດວ່າໜ້າຈະເປັນເລື່ອງຂອງອາຊີບມັນ ເພາະວ່າສາຍນີ້ຈົບໄປແລ້ວເຮັດ ມັນຄ່ອນຂ້າງວ່າຈະຫາວຽກໄດ້ບໍ່ຍາກ ເພາະວ່າຢູ່ໃສເຂົາກໍຮັບ ຢູ່ໃສກໍຕ້ອງການ ຄືຢູ່ທະນາຄານນີ້ກໍຕ້ອງການຜູ້ເກັ່ງໃນດ້ານຈາວາມາພັດທະນາໂປຣແກຣມຂອງເຂົາເຈົ້າ ປະມານນີ້. ບ່ອນທີ່ຮອງຮັບນີ້ເທົ່າທີ່ໄປຄົ້ນຫາມານັ້ນມີຫຼາຍ ຄືຕົວຢ່າງຢູ່ໂຮງຮູບເງົາ ຊິຕີເພັກນີ້ເພິ່ນກໍຮັບຄືກັນນະ ຜູ້ທີ່ມີຄວາມຮູ້ດ້ານໄອທີ ເພິ່ນກໍພິຈາລະນາພິເສດ. ແລ້ວທະນາຄານນີ້ກໍແມ່ນດ້ານຈາວາ ລາວໂທລະຄົມ ເນັດເວີກ ອັນນັ້ນກໍເພິ່ນກໍຕ້ອງການຜູ້ໄປດູແລລະບົບແດ່ຊີ້. ແລ້ວຢູ່ ມຊ ນີ້ກໍຮັບຄືກັນ ເພາະວ່າຢາກໄດ້ເປັນ ອັນນີ້ເວົ້າເລື່ອງຄູ ຢາກໄດ້ເປັນຄູມາສອນເພີ່ມຢູ່ໃນຄະນະ ເພາະວ່າເພິ່ນກໍຕ້ອງການເພີ່ມອີກ. ງານນີ້ຖືວ່າເປັນງານທີ່ດີທີ່ໄດ້ຈັດຂຶ້ນ ເພາະວ່າຕອນທີ່ຮຽນຢູ່ມະຫາໄລນີ້ ສັງເກດເຫັນເລີຍວ່າຄົນທີ່ເສັງເຂົ້າສາຍນີ້ນະ ສາຍຄອມພິວເຕີນີ້ແມ່ນປະມານ 40 ເປີເຊັນບໍ່ມັກ ລາອອກ. ງານນີ້ຈັດຂຶ້ນຖືວ່າດີແລ້ວ ເພາະວ່າຈະໄດ້ແນະນຳ ແລະ ໄດ້ບອກເຂົາເຈົ້າກ່ອນວ່າ ມາຮຽນສາຍນີ້ມັນເປັນຈັ່ງຊີ້ເດີ ມັນຕ້ອງໄດ້ຮຽນຫຍັງແດ່ ມັນຕ້ອງໄດ້ເຮັດຫຍັງແດ່ ແລ້ວເຮົາຕ້ອງໄດ້ມີຄວາມຮູ້ດ້ານໃດ ຕ້ອງກຽມພ້ອມຫຍັງແດ່. ເຊິ່ງງານນີ້ໄດ້ຕອບໂຈດສິ່ງເຫຼົ່ານັ້ນຄ່ອນຂ້າງວ່າຫຼາຍ ເພາະວ່າຄົນມາ ຂ້ອຍຮູ້ແລ້ວວ່າຂ້ອຍມັກສາຍນີ້ ແລ້ວເຮົາກໍຍັງໄດ້ເອົາເວັບໄຊໜຶ່ງທີ່ໃຫ້ເຂົາເຈົ້າໄປທົດລອງຮຽນກ່ອນລ່ວງໜ້າ ເພື່ອທົດສອບຕົວເອງວ່າເຮົາມັກສາຍນີ້ແທ້ບໍ່. ສຳລັບສາຍວິທະຍາສາດຄອມພິວເຕີ ຢາກຝາກເຖິງນ້ອງໆວ່າ ນ້ອງໆບໍ່ຈຳເປັນຕ້ອງມີຄວາມຮູ້ດ້ານຄອມ ເພາະວ່າທາງຄະນະເພິ່ນກໍມີການສອນຄືນ ສອນພື້ນຖານໃຫ້ຢູ່ແລ້ວ. ພຽງແຕ່ວ່າພວກນ້ອງມີໃຈທີ່ມັກ ຮັກ ແລ້ວກຽມພ້ອມທີ່ຈະພັດທະນາຕົວເອງຕະຫຼອດ ເພາະສາຍນີ້ເປັນສາຍເທັກໂນໂລຊີ. ສະນັ້ນທຸກໆມື້ ທຸກໆເວລາ ທຸກໆວິນາທີນັ້ນ ມັນພັດທະນາເລື້ອຍໆ. ແມ້ກະທັ່ງໂຕເຮົາ ຖ້າເຮົາບໍ່ພັດທະນາ ມັນກໍບໍ່ມີວັນທີ່ຈະກ້າວໜ້າ. ສະນັ້ນພວກນ້ອງຕ້ອງມີຄວາມພ້ອມ, ມີຄວາມຮັກ ແລະ ມີໃຈທີ່ຈະສູ້ກັບສາຍນີ້.